ບາຍດີພີ່ນ້ອງ, ມື້ນີ້ວັນເສົາ ບໍ່ມີວຽກ ມາເລາະເກັບເຫັດຢູ່ຂ້າງບ້ານຄືເກົ່າເດີ. ແຕ່ລະປີມັນຈະອອກເນາະ ຢູ່ແຖວຂ້າງບ້ານນີ້. ນີ້ຍ່າງເລາະໆມາຢູ່ຫຼັງບ້ານເລີຍພໍດີ ມີຢູ່ສີ່ຫ້າດອກ ກຳລັງໃຫຍ່ ບານແລ້ວນີ້. ອັນນີ້ຄືວ່າຕົວແມງບົ້ງກິນໝົດລະ ນີ້ດອກນັ້ນເດ້ເນາະ. ເອົາ ວັນນີ້ໄດ້ສີ່ຫ້າດອກເອົາ ດຽວເຮົາໄປເລາະຕໍ່. ເຈີອີກໝູ່ໜຶ່ງແລ້ວພີ່ນ້ອງ ກຳລັງຂຶ້ນຈູມເລີຍ ບໍ່ຫຼາຍນະ ມີຫ້າຫົກດອກ ດອກໃຫຍ່ເລີຍ. ໂອ້ ປວກກັດ. ສອງ ສີ່ ຫົກດອກ ເອົາ ເຈັດດອກນີ້ ເກືອບບໍ່ເຫັນ ມັນອອກ ມັນອອກຫຼາຍເດີ ຫາຕົ້ນປີ. ຈະມາຊິເລາະໄປທາງນັ້ນແລ້ວ ເຈີອີກແລ້ວພີ່ນ້ອງເອີຍ. ໝານຢູ່ເດ້ນີ້ ຈູມງາມ. ແລ້ວ ດອກນີ້ດອກເອົາໃຫຍ່ເລີຍພີ່ນ້ອງ ແຕ່ດອກດຽວ. ແມ່ນ ໝູ່ໜຶ່ງແລ້ວພີ່ນ້ອງເອີຍ ໃກ້ກັນກິນ ກະບວກຫຼາຍເນາະ. ນີ້ດອກໜຶ່ງ. ແກງ ອີກໝູ່ໜຶ່ງແລ້ວພີ່ນ້ອງ ນີ້ ມັນອອກ ສອງ ສາມ ສີ່ ນີ້ ນີ້ເຮົາເກັບມາແລ້ວ ງາມຄັກພີ່ນ້ອງເອີຍ ອອກຈຸ່ມໆຢູ່. ເກັບຢູ່. ເຫັນອີກໝູ່ໜຶ່ງແລ້ວພີ່ນ້ອງ ນີ້ ນີ້ກໍກຳລັງຂຶ້ນຄືກັນນີ້. ຈໍຂຶ້ນ ດອກໜຶ່ງ ດອກໜຶ່ງ. ເບິດແລ້ວພີ່ນ້ອງ ມັນຂຶ້ນ. ຂຶ້ນຢູ່ ຂ້ອຍພີໆ ເບິ່ງນຳໃບໄມ້ນີ້ ດອກນີ້ ຂາວງາມ ກຳລັງຈູມ. ເປັນຄູ່ເລີຍ ອັນນີ້ ແບບກະສອງ. ດຽວເລາະເບິ່ງອີກກ່ອນເດີ.